ໃນວັນທີ 16 ກຸມພາ 2026 ນີ້, ທ່ານ ພົນໂທ ສາຍໃຈ ກຸມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມດ້ວຍຄະນະ ໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ລາຊະອານາຈັກກຳປູເຈຍ. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນທີ່ກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ ໂດຍການຕ້ອນຮັບຂອງທ່ານ ພົນເອກ ວົງ ປຣີເຊັນ ຜູ້ບັນຊາການທະຫານສູງສຸດແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ. ພາຍຫຼັງສຳເລັດພິທີຕ້ອນຮັບຢ່າງເປັນທາງການແລ້ວ, ສອງຝ່າຍໄດ້ພົບປະແລກປ່ຽນ ແລະ ຕີລາຄາຄືນສະພາບວຽກງານດ້ານຕ່າງໆ ທີ່ໄດ້ຮ່ວມມືກັນໃນການຈັດຕັ້ງປະຕິບັດໄລຍະຜ່ານມາ, ບົນພື້ນຖານທີ່ມີມູນເຊື້ອສາຍພົວພັນອັນດີງາມ ລະຫວ່າງສອງຊາດ, ສອງກອງທັບລາວກຳປູເຈຍ, ເຊິ່ງຍາມໃດກໍມີການເພີ່ມທະວີການຮ່ວມມືເຊິ່ງກັນແລະກັນ, ໂດຍສະເພາະແມ່ນວຽກງານຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນຂອງສອງປະເທດ ລາວກຳປູເຈຍ, ການໄປມາຫາສູ່ຊ່ວຍເຫຼືອເຊິ່ງກັນແລະກັນຂອງປະຊາຊົນສອງຊາດ ໃຫ້ນັບມື້ນັບແໜ້ນແຟ້ນຂຶ້ນໄປເລື້ອຍໆ. ສອງຝ່າຍຍັງໄດ້ຕີລາຄາສູງໃນການແລກປ່ຽນບົດຮຽນເຊິ່ງກັນແລະກັນ ຕໍ່ກັບການພັດທະນາເສດຖະກິດຂອງສອງປະເທດ ແລະ ໄດ້ປຶກສາຫາລືເພີ່ມທະວີການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ແລະ ເຫັນດີໃນການຮ່ວມມືທາງດ້ານການພັດທະນາເສດຖະກິດ, ສ້າງເສັ້ນຊາຍແດນໃຫ້ສະພາບຂອບເຂດຊາຍແດນຂອງສອງປະເທດມີຄວາມສະຫງົບສຸກ, ຄວາມເປັນລະບຽບຮຽບຮ້ອຍ, ພ້ອມທັງສືບຕໍ່ແລກປ່ຽນຄະນະຜູ້ແທນແຕ່ລະຂັ້ນຢ້ຽມຢາມເຊິ່ງກັນແລະກັນ, ໂດຍສະເພາະແມ່ນແລກປ່ຽນວຽກງານການສຶກສາ, ສິລະປະ, ວັດທະນະທຳ ແລະ ກິລາ ແລະ ຕອບສະໜອງດ້ານວຽກງານຂໍ້ມູນຂ່າວສານ ເພື່ອສະກັດກັ້ນກຸ່ມຄົນບໍ່ຫວັງດີ, ພ້ອມກັນແກ້ໄຂບັນຫາປາກົດການຫຍໍ້ທໍ້ອາດຈະເກີດຂຶ້ນ, ໂດຍສະເພາະແມ່ນບັນຫາເຂົ້າເມືອງຜິດກົດໝາຍ, ອາຊະຍາກຳຂ້າມຊາດ, ການຄ້າມະນຸດ, ການຄ້າຂາຍເຖື່ອນ, ຄ້າຂາຍສິ່ງເສບຕິດ ແລະ ສິ່ງອື່ນໆ ທີ່ຜິດລະບຽບກົດໝາຍຂອງສອງປະເທດ.